ະບາຍດີເນາະ. ມື້ນີ້ອອກມາຫາຢູ່ຫາກິນ. ເຮົາບໍ່ໄດ້ອອກມາຊອກຍິງນີ້ກະດົນແລ້ວ ເປັນເດືອນແລ້ວເນາະ ທີ່ເຮົາບໍ່ໄດ້ອອກມາ. ຕິດພາລະກິດຫຼາຍຢ່າງ. ເຮົາພັດມີເວລາແຕ່ມື້ວັນທິດມື້ດຽວເນາະ. ເປົ້າໝາຍມື້ນີ້ເຮົາຊິເລາະຕໍ່ກະຮອກ ແລ້ວກະຊອກຕົ້ນໝາກ. ຍາມນີ້ກະຊິໄປເບິ່ງຕົ້ນໝາກເດື່ອຕົ້ນເກົ່າແດ່ ໝາກຄໍແລນແດ່ ແລ້ວກະຊອກໄປຕາມທາງເນາະ. ເຫັນຕົ້ນຫຍັງກະຊິນັ່ງຍິງຢູ່ຕົ້ນນັ້ນເລີຍ ເລາະຈຽກຮອກຈຽກຫຍັງໄປ. ມື້ນີ້ມາກັບທີມງານສາມຄົນ ມີອ້າຍຜູ້ໜຶ່ງກັບນ້ອງຜູ້ໜຶ່ງເນາະ. ເຂົາເຈົ້າເອົາລູກແມັກມາທັງສອງ. ເຮົາມາປ່ຽນບັນຍາກາດມື້ນີ້ ເອົາປືນລົມມາ. ລູກແມັກບໍ່ຖືກປານໃດ ກໍເລີຍບໍ່ຢາກເອົາມາ. ເປັນຈັ່ງໃດຕິດຕາມໄປນຳກັນເນາະ ຊິເລາະຊອກໄປນີ້ລະ. ຊ່ວງທຳອິດກໍຊິບໍ່ທັນຕິດສະໂຄບປານໃດ ເພາະເຮົາຍ່າງເລາະ ນີ້ຍ່າງເລາະແລ້ວມັນຕິດສະໂຄບຍາກ. ເຮົາອອກມາແຕ່ເຊົ້າໆເລີຍມື້ນີ້ ແຕ່ 5 ໂມງ ດຽວນີ້ກໍ 7 ໂມງລະ ດຽວນີ້ກໍຍ່າງ 2 ຊົ່ວໂມງລະ ແຕ່ຍັງບໍ່ໄດ້ເຄິ່ງເດ້ນີ້. ຍັງໄກຢູ່ຈຸດເປົ້າໝາຍເຮົາ. ມາເຫັນຕົ້ນໝາກຄໍແລນຕົ້ນໜຶ່ງເນາະ ເລາະຕາມສັນ ຖືວ່າມີຮອຍກິນຢູ່. ເມື່ອກີ້ນີ້ເຫັນຮອກເບົາໂຕໜຶ່ງເນາະ ຍິງບໍ່ຖືກ. ເປັນນຳເຮົາຕັ້ງກ້ອງບໍ່ ຫຼືຈັ່ງໃດເນາະ. ເບິ່ງຮອຍກິນນີ້ໜ້າຈະມີຢູ່ສີ່ຫ້າໂຕເນາະ ຕາມພື້ນເນາະ ຕົ້ນນີ້ເນາະ. ເຮົາຍິງແລ້ວມັນຂຶ້ນໄປເທິງນີ້. ໂອ້ຍ ພາດໄດ້ເລີຍບຸ ຟ້າວໂພດ. ເຮົາຍິງຫະໃສ່ເລີຍ ຢາກຫົກໜ້ອຍໜຶ່ງ. ບໍ່ລົງມາຊ້ຳເນາະ ດັກຢູ່ເທິງນີ້ແຫຼະ. ເລາະຈົນເມື່ອຍເນາະ ເບິ່ງໝາກເດື່ອ ເບິ່ງໝາກແງວ ຍັງບໍ່ມີຮອຍກິນ. ດຽວຊິເລາະຈຽກຮອກກ່ອນ. ຕັດຂ່າມາແລ້ວເນາະ ເອົາບ່ອນອ່ອນໆແດ່ເນາະ ຈຽກນະ. ມີແຕ່ເຮົາຊິຈຽກເລາະໄປເນາະ ບ່ອນໃດບໍ່ມີເຮົາກໍຊິກາຍໄປ. ເມື່ອກີ້ນີ້ເຮົາຈຽກຮອກເນາະ ມາຈັບຢູ່ນີ້ ເຮົາຍິງຕົກລົງ ບໍ່ຮູ້ຊິຕາຍບໍ່. ດຽວຍ່າງລົງໄປເບິ່ງເນາະ ເປັນຈັ່ງໃດ. ບໍ່ແມ່ນກະຮອກເນາະ ກະໄນ. ຈຽກແລ້ວມັນຕອບ. ຈັກຈັບຢູ່ແຖວໃດເນາະ. ດຽວຊອກຫາກ່ອນເນາະ. ໂອເຄເນາະ ມາຮອດໝາກເດື່ອ ຕົວທີ່ເຮົາເອົາລູກແມັກມາຍິງຫັ້ນເນາະ. ຖືວ່າຍັງບໍ່ໝົດເນາະ ກໍມີຮອຍກິນຢູ່. ຢູ່ພື້ນກໍມີເນາະ ອັນນີ້ແມ່ນຮອຍກະໄນ ກອງຊີ້ແມ່ນຮອຍກະໄນເນາະ. ຄິດວ່າກະຮອກກໍໜ້າຈະໄດ້ຍິງຢູ່ ແຕ່ເຮົາເອົາປືນລົມມາ ເຮົາຈະຍິງຢູ່ເທິງພຸ້ນເລີຍ ຄັນກະໄນມາກໍຄືຊິບໍ່ໄດ້ຍິງ. ໄປຊອກກະໄນເມື່ອກີ້ນີ້ກໍບໍ່ເຫັນຊ້ຳ ໂອ້ຍ ວ່າຍິງຕົກຄັກບໍ່ຄັກ ໄປຊອກແຕ່ວ່າບໍ່ເຫັນ ຈັກໄປທາງໃດ. ເຫັນອັນນັ້ນນ້ອງວ່າຮອກຕິດເຊີງເນາະ ໄດ້ຂຶ້ນໄປຫານ້ອງຢູ່ເທິງກ່ອນ. ອັນນີ້ປະມານ 2-3 ໂມງ ເຮົາຈະກັບມານັ່ງເນາະ. ກະຮອກຕິດເຊີງຢູ່ເທິງນີ້ ນ້ອງຊາຍລາວມາກ່ອນ ລາວເຫັນ ລາວຍິງສອງສາມບາດລະ ລາວໂທຫານຳຄືນ ນຳກະຮອກມັນແຕກລະ. ຖ້າເບິ່ງຊິເຈາະເບິ່ງຈັກໜ້ອຍເນາະ ມັນໜ້າຈະອອກມາຢູ່. ເລາະແທ້ເລາະວ່າ ແຕ່ວ່າບໍ່ໄດ້ຍິງເນາະ ໄປຫາກະຮອກຕິດເຊີງພັດ ນ້ອງຊາຍລາວຍິງແລ້ວກະມັນດັກຢູ່ລະ ມັນບໍ່ອອກມາ. ຕອນນີ້ກະ 3 ໂມງລະ ກັບມາຫາຕົ້ນບັກເດື່ອ ຝົນກະຮຳເນາະ ດີແຕ່ວ່າຝົນເຊົາແລ້ວ ແດດອອກໜ້ອຍໜຶ່ງ ຄືຊິຄັກຢູ່ບາດນີ້ນະ ແດດອອກຊິກະຮອກເຂົ້າມາ. ຖືວ່າຍັງຫຼາຍຢູ່ໝາກເດື່ອນີ້ ທັງໝາກສຸກຫຼາຍ ທັງໝາກບໍ່ສຸກກໍຍັງຫຼາຍຢູ່ ຍັງກຸ້ມຢູ່. ໃຫ້ອັນ ຟືນເຮົາອັນ ແຫ້ງໜ້ອຍໜຶ່ງເນາະ ຊິຕິດສະໂຄບ ມີຕົວຫຍັງກໍຊິຖ່າຍໃຫ້ເບິ່ງເນາະ ບໍ່ໄດ້ໃສ່ສະໂຄບດົນແຫຼະ ປືນກໍ ໂອເຄ. ໜ່ວຍແດງໆ ທີ່ຖືວ່າເປັນໜ່ວຍສຸກເນາະ ໜ່ວຍເຫຼືອງນີ້ຍັງເປັນບໍ່ທັນສຸກ ຖືວ່າຍັງຫຼາຍຢູ່ເນາະ. ສະໂຄບກໍຢາກເອົາມົວໆໜ້ອຍໜຶ່ງ ຝົນຕົກມັນເຮັດໃຫ້ເລນກ້ອງເຮົາມັນມົວ ຈຳເປັນແລ້ວເນາະ ໄດ້ສ່ຳໃດກໍເອົາສ່ຳນັ້ນ. ຮຽບຮ້ອຍເນາະ ເປັນນົກຊາດ ຍັງເວັນຢູ່ ນົກເຂົາກໍຍິງເລີຍເນາະ. ຕອນນີ້ກໍ 5 ໂມງລະ ຍັງບໍ່ເຫັນກະຮອກເຂົ້າຈັກໂຕ ເຫັນແຕ່ນົກຊາດໂຕດຽວ. ມັນເປັນຈັ່ງໃດນໍ ຄືວ່າເຫັນຮອຍກິນຢູ່? ເປັນນຳຍາມບໍ່? ຍາມນີ້ມັນມັກເຂົ້າຄ່ຳບໍ່? ຄ່ຳຫຼາຍກະຕິດສະໂຄບກໍບໍ່ແຈ້ງປານໃດເນາະ. ຫວັງວ່າຄ່ຳຈັກໜ້ອຍມັນຈະມາໃຫ້ເຮົາຍິງ. ຄ່ຳແລ້ວເນາະ ໂອ້ຍ ບໍ່ເລື່ອງເລີຍ ກະຮອກບໍ່ມາເລີຍ ມີກະຮອກມາໂຕດຽວ. ເບິ່ງອ້າຍລາວຍິງຢູ່ລຸ່ມ 10 ປາຍບາດ ລາວໂຟນີ້ຫາຢູ່ ລືມໄປຫາລາວແລ້ວກໍແລ້ວ ລາວຍິງໝາກຄໍແລນນະ. ໂອ້ ຂອງເຮົາລະບໍ່ເລື່ອງເລີຍ ໝາກເດື່ອໂຕນີ້ທຳມະດາກະຮອກຫຼາຍ ຈັກໄປທາງໃດໝົດເນາະ. ເປັນນຳຝົນຕົກແຫຼະ ໝາກມັນບໍ່ແຊບບໍ່? ຍິງກະຮອກຕົກເນາະ ໃຫ້ມັນມືດຄັກໆໜ້ອຍໜຶ່ງ ຈຶ່ງຊິຍ່າງລົງໄປເອົາ. ກະຮອກ ກະຮອກນ້ອຍແທ້ນ້ອຍວ່າ ລູກກະຮອກລະ. ໄປຊອກເກັບກະຮອກມາລະ ຍິງກະຮອກໂຕໜຶ່ງກັບນົກຊາດໂຕໜຶ່ງ. ນົກຊາດເຮົາຍິງແຕ່ເວັນ ໄປຊອກແລ້ວບໍ່ເຫັນ ສົງໄສກະຈ້ອນເອົາໄປລະ. ໄດ້ແຕ່ກະຮອກນ້ອຍຕົວດຽວໜຶ່ງ. ໂອ້ຍ ເຮົາບໍ່ໝານຈັກໜ້ອຍເລີຍ. ດຽວຂຶ້ນໄປເບິ່ງຂອງທີມງານວ່າຈະໄດ້ບໍ່ ແຕ່ຄືຊິໄດ້ຫຼາຍຢູ່ທີມງານ ເບິ່ງສຽງປືນ 10 ປາຍບາດເນາະ. ເຮົານີ້ບໍ່ເລື່ອງເລີຍ ບໍ່ມີຄົນກະຮອກໃຫ້ຍິງເລີຍ ຕັ້ງບໍ່ໝາຍມື້ນີ້ນະ. ຍິງກະຮອກສາມສີ່ບາດກະບໍ່ຖືກ ຖືກກະບໍ່ຕາຍ ຕົກລົງມາລະຊອກກະບໍ່ເຫັນ. ໂອ້ ຈະເປັນຈັ່ງໃດ ຕັ້ງບໍ່ໝານເຮົາມື້ນີ້. ເນາະ ຜົນງານນ້ອງຊາຍ ລວມທັງນັ້ນພໍດີໄດ້ເກົ້າໂຕຂອງລາວ 10 ໂຕ ປີ້ງກິນໂຕໜຶ່ງ. ພໍດີເປັນ 10 ໂຕປີ້ງກິນ. ຍັງອ້າຍຄົນໜຶ່ງຍິງຢູ່ໝາກຄໍແລນ 10 ປາຍບາດ ຖືກເຄິ່ງໜຶ່ງຊິວ່າ. ໄດ້ຮອດ 10 ບໍ່ ອອກມາຈຶ່ງຖ່າຍໃຫ້ເບິ່ງ. ຂອງເຮົາມີແຕ່ລູກກະຮອກຕົວດຽວ. ຜົນງານເຮົາບໍ່ໝານເຮົາ ຜົນງານເຮົາມື້ນີ້. ດີການມາຕາມທາງເນາະ ເຈີລິງລົມ. ຄິດວ່າໂຕເຢັນ ເຮົາເຈີສອງໂຕແລ້ວເນາະ ແຕ່ວ່າມີໂຕໜຶ່ງເຮົາຍິງສູງໂພດ ແລ້ວມັນບໍ່ຖືກ. ໂຕນີ້ຊິຍິງບາດລະບິດຖືກເລີຍ ແຕ່ວ່າບໍ່ຕົກ ເຮົາຊ້ຳເອົາອີກສອງບາດ. ອ້າຍກະໄດ້ 10 ໂຕກະຮອກນະ ບວກໃຫ້ນ້ອງເກົ້າໂຕ ເຮົາໂຕໜຶ່ງ ພໍດີເປັນ 20 ໂຕເນາະ ກະຮອກເນາະ ດີລົມເປັນ 21 ໂຕ. ໂອເຄ ຊິເລາະກາດໄປຕາມທາງຕື່ມ ເຫັນຫຍັງກະຊິຖ່າຍໃຫ້ເບິ່ງເນາະ. ໂອເຄ ການລົງມາຮອດທົ່ງນາແລ້ວເນາະ ຖືວ່າບໍ່ເຈີຫຍັງລະ ກຳລັງຊິກັບລະບາດນີ້. ຜົນງານມື້ນີ້ກະຄືໄດ້ຮອກ 20 ໂຕເນາະ ແລ້ວກະລິງລົມໂຕໜຶ່ງ. ເຮົາໄດ້ລິງລົມໂຕໜຶ່ງກັບກະຮອກໂຕໜຶ່ງເນາະ. ອ້າຍກັບນ້ອງແມ່ນໝານມື້ນີ້ ຍິງກະຮອກຫຼາຍບາດ. ເຮົາໄດ້ກັບໄປກໍໝາກເດື່ອຕົ້ນເກົ່າເລີຍ ບໍ່ຢາກເລື່ອງປານໃດ ບໍ່ຄ່ອຍມີຮອກ. ຊິຂໍໂຕເດີນທາງກັບກ່ອນບາດນີ້. ຂອບໃຈຫຼາຍທີ່ເຂົ້າມາຮັບຊົມ ຕິດຕາມຄລິບຕໍ່ໆໄປ.